ປຶ້ມອາຊີບຂອງຂ້ອຍ ຂຽນໂດຍ ສຸນິຕາ ພິມມະສອນ ຜູ້ປະກາດຂ່າວໂທລະພາບແຫ່ງຊາດລາວ, ໂດຍມີແຮງບັນດານໃຈໃນການຂຽນ ຈາກການທີ່ໄດ້ເຫັນສະພາບແວດລ້ອມ, ໄດ້ໂອ້ລົມພົບປະ ແລະ ໄດ້ເຂົ້າຮ່ວມກິດຈະກຳຕ່າງໆຂອງສັງຄົມ ແລະ ຂອງຊາວໜຸ່ມ ເຊັ່ນວ່າ ໄດ້ໄປສຳພາດນ້ອງນັກຮຽນ, ໄດ້ເປັນພິທີກອນໃນງານມອບຮັບທຶນການສຶກສາໃຫ້ກັບນັກຮຽນ, ໄດ້ເປັນພິທີກອນໃນງານຕະຫຼາດນັດແຮງງານ, ການຈັດຫາງານຢູ່ນະຄອນຫຼວງ ແລະ ຕ່າງແຂວງ ແລະ ໄດ້ລົງໄປພົບປະກິດຈະກຳຊາວໜຸ່ມ. ເຊິ່ງ 3 ມາ 4 ປີທີ່ຜ່ານມາ, ຜູ້ຂຽນໄດ້ຄຸກຄີ ແລະ ໄດ້ພົວພັນກັບຊີວິດຂອງນັກຮຽນມັດທະຍົມຕອນປາຍ, ເຊິ່ງມີນັກຮຽນຈຳນວນຫຼາຍທີ່ກຳລັງຮຽນຢູ່ຊັ້ນ ມ.ປາຍ ຍັງບໍ່ຮູ້ວ່າຕົນເອງມັກຫຍັງ, ຢາກເຮັດອາຊີບຫຍັງ, ເມື່ອຮຽນຈົບ ມ.ປາຍ ກໍຄື ມ.7 ແລ້ວຈະໄປຮຽນຕໍ່ໃສດີ? ຕົນເອງມີຄວາມປາດຖະໜາຫຍັງເປັນພິເສດ, ລວມເຖິງການໃຊ້ຊີວິດຂອງຕົນໃນໄວຮຽນ ເຮັດແນວໃດໃຫ້ຄຸ້ມຄ່າທີ່ສຸດ. ປຶ້ມອາຊີບຂອງຂ້ອຍ ແມ່ນຜົນງານທຳອິດຂອງຜູ້ຂຽນ ທີ່ໄດ້ກັ່ນຕອງຈາກນ້ຳໝຶກແຫ່ງຈິດວິນຍານ ແລະ ຄວາມຕັ້ງໃຈ ທີ່ຢາກຈະຊ່ວຍແນະແນວ ຊີ້ທາງໃຫ້ແກ່ໄວໜຸ່ມ, ນັກຮຽນ, ນັກສຶກສາ ໃຫ້ມີສັກກະຍະພາບໃນການຮຽນ ໃນເວລາທີ່ເປັນນັກຮຽນ, ມີເປົ້າໝາຍ, ມີອຸດົມການ ແລະ ມີການປະກອບອາຊີບຕາມຄວາມຕ້ອງການຂອງຕົນເອງ ແລະ ຄວາມຕ້ອງການຂອງຕະຫຼາດແຮງງານ ພາຍຫຼັງທີ່ຮຽນຈົບ. ຜູ້ຂຽນໄດ້ເລີ່ມລົງມືຂຽນໃນກາງປີ 2017 ໂດຍໃຊ້ຊື່ວ່າ ປຶ້ມອາຊີບຂອງຂ້ອຍ. ໃນພິທີຄັ້ງນີ້ ໂດຍການເຂົ້າຮ່ວມຂອງທ່ານ ຄຳມູນ ວິພົງໄຊ ຮອງລັດຖະມົນຕີກະຊວງພາຍໃນ, ທ່ານນາງ ວິລະວອນ ພັນທະວົງ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຕາງໜ້າຄະນະນຳສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານອາຈານ ຊົມພູ ແກ້ວປັນຍາ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ພ້ອມດ້ວຍແຂກຖືກເຊີນ, ຕາງໜ້າຫ້ອງການສຶກສາທິການ ແລະ ກິລາ ເກົ້າຕົວເມືອງຂອງນະຄອນຫຼວງວຽງຈັນ ແລະ ຄູອາຈານ, ນັກຮຽນ, ນັກສຶກສາ, ເຍົາວະຊົນ ແລະ ຊາວໜຸ່ມ. ໃນພິທີ ທ່ານອາຈານ ຊົມພູ ແກ້ວປັນຍາ ກໍໄດ້ຮຽກຮ້ອງໃຫ້ຄູອາຈານ, ນັກຮຽນ ຈົ່ງໄດ້ນຳເອົາປຶ້ມດັ່ງກ່າວໄປສຶກສາຄົ້ນຄວ້າຮ່ຳຮຽນ ເພື່ອນຳໃຊ້ໃຫ້ເກີດປະໂຫຍດສູງສຸດ ໃນການນຳມາຊຶ່ງການສ້າງສາ ແລະ ພັດທະນາປະເທດຊາດ.